ງເບີ 3 ອີກ ຄົນເກົ່າເຊັ່ນເຄີຍເນາະ. ໄດ້ປຽບສ່ວນສູງ ແຕ່ວ່າຍັງກຸບແບບສຽບຂາດຂະໜາດ. ລົງຄືກັນນະ ຕອນນີ້ເບີ 1 ຂອງທາງຈຳປາສັກ. ມີສວນກັບນະ ຕອນນີ້ມີສວນກັບໄດ້ຄືກັນ. ຄະແນນ 2 ຕໍ່ 4 ນະ ຈຳປາສັກໄດ້ເສີບ ຂ້າມນະຕອນນີ້. ຊິງຈັງຫວະກ່ອນ ເພາະວ່າຕໍ່ຂ້າມເຂົ້າມາໃນແດນຂອງທາງຈຳປາສັກແລ້ວ ຖືວ່າເອົາຫົວຕຳຂ້າມໄປເລີຍເນາະ ໂດຍໝາຍເລກ 1. ເປັນການລອຍເນາະ ລອຍແບບໃຫ້ຕັ້ງໂຕບໍ່ໄດ້. ອັກສອນສະຫວັນນະ ພິລາວົງ ໝາຍເລກ 1 ຂອງທາງຈຳປາສັກ ຊ່ວງຊິງຈັງຫວະໄວກວ່າແລ້ວ ປິດເລີຍເນາະ ຕໍ່ດຽວ. ຂຶ້ນອີກໜຶ່ງຄັ້ງ ກຸບໃສ່ ຈະບລັອກດ້ວຍຫຼັງ ໜຽວຢູ່ ແຕ່ວ່າ ຮັບອອກໄປ ອອກສະໜາມໄປເລີຍນະ ເປັນຄະແນນຂອງທາງກະຊວງປ້ອງກັນປະເທດອີກຄັ້ງໜຶ່ງ ໜີອອກມາເປັນ 5 ຕໍ່ 3. ຕອນນີ້ທາງຈຳປາສັກຈະເສີບ ຈະຂ້າມໄດ້ບໍ່ລູກນີ້ເນາະ? ບໍ່ຂ້າມ. ເສີບ ຖືວ່ານ້ຳໜັກຍັງບໍ່ສາມາດ ຖ້າສັງເກດໄດ້ ຂ້າມໄປໄດ້ເນາະ ວັນສອນ ໝາຍເລກ 6 ທາງແຂວງຈຳປາສັກເອງ. ນໍຄຳ ກະຊວງປ້ອງກັນປະເທດເນາະ ເຊັ່ນເກົ່າເຊັ່ນເຄີຍ. ໂຍນມາ ຄືນຈັງຫວະນີ້ ບໍ່ຜ່ານນະ. ຖືວ່າໝັ້ນໃຈຫຼາຍກວ່າ ມີສຽງເຮສຳ ລັບສະໜາມຂອງທີມກະຕໍ້ຊາຍເນາະ ຄຶກຄື້ນເປັນພິເສດເນາະ ທັງສະໜາມອີກສະໜາມໜຶ່ງເນາະ. ກຸບລູກນີ້ ທີ່ທຸກທ່ານຕິດຕາມຮັບຊົມຢູ່ນີ້ກະສາມາດຕິດຕາມໄດ້ເນາະ ຊ່ອງໂທລະພາບ ເຈົ້າ ແລະກະ ສອງຊ່ອງພ້ອມກັນເນາະ ກະຄືໂທລະພາບແຫ່ງຊາດລາວເນາະ ຊ່ອງ 3 HD ແລະກໍໂທລະພາບກອງທັບປະຊາຊົນລາວເນາະ. ເຈົ້າ. ຕາມໄດ້ສະໜາມ 2 ສ່ວນສະໜາມ 1 ນັ້ນຕ້ອງເຂົ້າໄປຢູ່ທີ່ເຟສບຸກງານມະຫະກຳກິລາແຫ່ງຊາດເນາະ ຈຶ່ງຈະເຫັນ. ສຳລັບທີມຍິງສີ່ຄົນ ຕອນນີ້ນຳກັນຂຶ້ນມາແບບສູສີເລີຍ ຕອນນີ້ບໍ່ຫ່າງກັນແລ້ວນະ ຕອນນີ້ຄະແນນເປັນ 5 ຕໍ່ 7. ຈຳປາສັກຈະເສີບ ຂ້າມໄປແລ້ວຕອນນີ້ ກະຊວງປ້ອງກັນປະເທດກຸບ ຕິດບລັອກນະ ຄະແນນເປັນທາງຂອງຈຳປາສັກ ຫຍັບຕື້ນເຍືອບໝໍ້ເຂົ້າມາແລ້ວຕອນນີ້. ຖ້າສັງເກດກໍຖ້າເປັນທາງລູກເສີບເນາະ ຈາກຈຳປາສັກ ຈະເສຍຄະແນນທາງດ້ານລູກເສີບ ແຕ່ວ່າພາກສ່ວນອື່ນດີເນາະ. ນໍຄຳໂຍນມາ ກັບຂຶ້ນມາໄດ້ບໍ່ຕອນນີ້? ອາໄສລູກຂະຫຍັນແລ່ນນຳໄປ ແຕ່ວ່າງັດເຂົ້າມາຈັງຫວະນີ້ກໍເຮັດໃຫ້ຍັງເປັນຄະແນນຂອງທາງກະຊວງປ້ອງກັນປະເທດຄືເກົ່າ. ແຕ່ກໍບໍ່ໜີຫ່າງກັນຫຼາຍ ບໍ່ໜີຫ່າງກັນຫຼາຍເນາະ ຍັງໃກ້ໆເນາະ ໃກ້ຄຽງ. ຫ່າງກັນພຽງແຕ່ 2 ຄະແນນເທົ່ານັ້ນ. ຈຳປາສັກໂຍນໄປລູກນີ້ ໂຍດມາ ຮັບໃຫ້ເລີຍເນາະ ສຳລັບກະຊວງປ້ອງກັນປະເທດ. ກ້ອຍກຸບລົງໄປເນາະ ຕອນນີ້ສຸດຍອດໃນລູກນີ້ຂອງກ້ອຍ ໄຊຍະວົງ. ເບີ 3 ເນາະ ກ້ອຍ ເປັນຂາກຸບ. ເສີບຂ້າມມາ ຕັ້ງດ້ວຍເຂົ່າ ກັບຂຶ້ນໄປໄດ້ບໍ່? ຕໍ່ສອງ ຕໍ່ສາມ ເອົາບໍ່ທັນ. ຄະແນນຂອງ ເປັນຄະແນນກະຊວງປ້ອງກັນປະເທດອີກແລ້ວນະ 10 6-6. ເດີນໜ້າອີກແລ້ວທາງກະຊວງປ້ອງກັນປະເທດ. ເບິ່ງວ່າທາງຈຳປາສັກນັ້ນຈະຢຸດໄດ້ຫຼືບໍ່ນະ. ຕ້ອງຢ່າເສຍເອງ. ເສີບໜ່ວຍນີ້ກໍ ເກີນໄປຊ້ຳ ອອກເສັ້ນຫຼັງໄປ. ເຫຼືອພຽງອີກສີ່ໜ່ວຍນະ ອີກ 4 ຄະແນນຂອງກະຊວງປ້ອງກັນປະເທດ. ເສີບມາ ພາດ ເສຍເອງຄືກັນນະ ສຳລັບທາງກະຊວງປ້ອງກັນປະເທດ. ຄະແນນມາທີ່ 7-11. ຍັງມີສິດນຳທັນໄດ້ນະ ສຳລັບຄະແນນບໍ່ໄກກັນຫຼາຍ. ເສີບໂດຍເມ ເພຍເທບ. ເອົ້າ ຍັງໄດ້ຢູ່ນະ. ອໍ ບໍ່ຂ້າມ ບໍ່ຂ້າມນະ ໜ້ອຍດຽວ ຄາທ່ານຜູ້ຊົມ. ບໍລິເວນນັ້ນກໍຖືວ່ານອກເຂດຂອງອັນສະໜາມໄປແລ້ວເນາະ ພື້ນທີ່ສີແດງນະ ໄປໃກ້ກັບທາງ ເຈົ້າ ໂຕສຳຮອງຂອງທາງຈຳປາສັກຫຼາຍເກີນໄປ. ແຕ່ຖ້າແລ່ນທັນກໍເອົາຄືນມາໄດ້ເນາະ ລົງເນາະ. ເອົ້າ ຄະແນນກັບຄືນມາເປັນຂອງຈຳປາສັກ ຕອນນີ້ 9-11 ເນາະ. ມາເບິ່ງວ່າຈະຕີສະເໝີໄດ້ບໍ່. ເສີບໂດຍຄົນເກົ່າເຈົ້າເດີມນະ ໝາຍເລກ 8 ເມ ເພຍເທບ. ຕິດບລັອກຈັງຫວະນີ້ ກັບຄືນໄປໃໝ່ ກຸບໃໝ່ ຕອນນີ້ຍັງຮັບໄດ້ ຢຽບລະ ຕັ້ງຂຶ້ນມາແລ້ວ ກັບຄືນໃໝ່ ຕອນນີ້ໄດ້ບໍ່ ຕອນນີ້ ຄ່ອຍກຸບ ລົງໄປທີ ບາຍໆເລີຍເນາະ. ກໍຖືວ່າ ຍົກມືບາຍໆເລີຍ. ຫຼ່ຽມຂອງທາງກະຊວງປ້ອງກັນປະເທດຍັງດີກວ່ານະ ຈັງຫວະສຸດທ້າຍນີ້ຖືວ່າມີຄວາມຄົມກວ່າ ກໍເລີຍສົ່ງຕໍ່ລົງເດີ່ນຂອງທາງຈຳປາສັກໄດ້ເນາະ ເປັນຄະແນນ 12-9. ຮັບບໍ່ໜຽວປານໃດສຳລັບເມ ເພຍເທບເອງ ຕໍ່ບໍ່ເຂົ້າຄໍນະ ຕັ້ງຕໍ່ຂຶ້ນບໍ່ໄດ້. ເປັນບານເສີບ ເປັນກະຕໍ່ຂອງທາງຈຳປາສັກ. ກະຊວງປ້ອງກັນປະເທດ ເອົ້າ ນຳຢູ່ແບບນີ້ກໍ ພາດເອງນະ ຈຳປາສັກຍັງເສີບເສຍເອງ. ອີກຄະແນນດຽວເທົ່ານັ້ນເນາະ ສຳລັບກະຊວງປ້ອງກັນປະເທດ ຈະເປັນລູກນີ້ຂອງ ນ.ຄຳ ຈະສັງຫານຫຼືບໍ່? ໂຍນມາ ດ້ວຍຄະແນນຮູບແບບນີ້ນີ້ກໍຈະຄືກັບເຊັດທຳອິດທີ່ຜ່ານມາບໍ່? ບໍ່ເປັນໄປໄດ້ເນາະ ເພາະວ່າຈຳປາສັກນັ້ນກໍນຳມາເປັນ 10-14. ລູກນີ້ລົງເສັ້ນໜຶ່ງເລີຍຄັບ. ອີກ 4 ຄະແນນນຳທັນ ເພື່ອຕໍ່ລົມຫາຍໃຈ ຫຼືຈະເສຍອີກ 1 ແຕ້ມສຸດທ້າຍໃຫ້ກັບທາງກະຊວງປ້ອງກັນປະເທດ ມາຕິດຕາມຊົມ. ສັງຫານຫຼືບໍ່? ລູກນີ້ກ້ອຍສັງຫານຫຼືບໍ່? ຮຽບຮ້ອຍ ໂອ້ ຮຽບຮ້ອຍຈົນໄດ້ເນາະ. ທາງກະຊວງປ້ອງກັນປະເທດຖືວ່າປິດໄປ 2-0 ເຊັດ. ຊົມເຊີຍເນາະ ສຳລັບທີ່ເຫັນມາ ສຳລັບທີມຄູ່ຕໍ່ສູ້ ເຫັນວ່າທີມນີ້ບໍ່ໄກກັນຫຼາຍຄະແນນ ຖືວ່າຄະແນນງາມ. ແຕ່ວ່າກະຊວງປ້ອງກັນປະເທດເອົາຊະນະໄປສອງເກມລວດຄືເກົ່າ 15-9 ແລ້ວກະ 15-10 ເນາະ ເປັນທີ່ຮຽບຮ້ອຍ. ຖືວ່າໃນຮູບແບບຂອງການເກັບຄະແນນນີ້ກໍເກັບໄປ 3 ຄະແນນເຕັມໆ. ເຈົ້າ. ໃນການແຂ່ງຂັນແບບຮອບກັນ ຖືວ່າພົບກັນໝົດທຸກທີມແບບນີ້. ສະແດງວ່າສຳລັບຄູ່ການແຂ່ງຂັນກະຕໍ້ຍິງ ສຳລັບເຊົ້າມື້ນີ້ ເປັນທາງກະຊວງປ້ອງກັນປະເທດເອົາຊະນະໄປລວດເລີຍນະ. ເຈົ້າ ທັງຊຸດຄູ່ຍິງ ແລ້ວກໍຍັງມີທີມສີ່ຄົນຍິງນີ້ ກໍຖືວ່າ ເຈົ້າ. ສອງລາຍການແລ້ວທີ່ທາງກະຊວງປ້ອງກັນປະເທດນະ ທີ່ຊະນະໄປ. ຍັງເຫຼືອອີກໜຶ່ງຄູ່ຊາຍທີ່ຍັງທຳການແຂ່ງຂັນຍັງບໍ່ທັນຈົບ. ຕ່ກໍຈັ່ງໃດກໍດີເນາະ ທາງລາຍການຖ່າຍທອດສົດຢູ່ທາງໂທລະພາບແຫ່ງຊາດລາວ ແລ້ວກໍທາງຊ່ອງໂທລະພາບກອງທັບ ກໍຖືວ່າຮັບໜ້າທີ່ເນາະ ຢູ່ໃນເດີ່ນສອງ. ເຈົ້າ. ຂອບໃຈເປັນພິເສດກັບຜູ້ໃຫ້ການອຸປະຖຳຫຼັກເນາະ ງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້. ເຈົ້າ, ຂໍຂອບໃຈທາງບໍລິສັດເບຍລາວຈຳກັດ, ບໍລິສັດລາວໂທລະຄົມມະນາຄົມມະຫາຊົນ, ໂຮງແຮມແລນມາກ, ບໍລິສັດກິດຕິພົງກຣຸບ, ບໍລິສັດໂຄລາວ, ບໍລິສັດຮຸ່ງອະລຸນ, ບໍລິສັດລາວເວີນຈຳກັດ ແລະ ບໍລິສັດອື່ນໆທີ່ເຂົ້າຮ່ວມສະໜັບສະໜູນດ້ວຍນະ. ເຈົ້າ, ຖືວ່າອີກໜຶ່ງສະໜາມທີ່ຍັງທຳການແຂ່ງຂັນບໍ່ຈົບ, ພວກເຮົາຈະພາກກັນຕໍ່ເລີຍນະ ໃນຄູ່ທີມສີ່ຊາຍເນາະ. ເຈົ້າ. ສີ່ຄົນຊາຍ ຫຼວງພະບາງກັບສະຫວັນນະເຂດເນາະ. ເຈົ້າ. ຕອນນີ້ກຳລັງດຸເດືອດຢູ່ນະ. ທີມງານພວກເຮົານັ້ນໄດ້ສົ່ງຂໍ້ມູນກັນມາ ເນື່ອງຈາກວ່າ ໂອ້ ທັງສອງທີມນີ້ໃສ່ເສື້ອຊຸດສີຟ້າຄືກັນເລີຍເນາະ, ສີຟ້າລ້ວນ ແລ້ວກໍມີສົ້ງດຳ. ເຮົາຈະໃຫ້ທາງທີມງານນັ້ນໄດ້ຫຍັບເຂົ້າໃກ້ກວ່ານີ້ເນາະ ເພື່ອທີ່ຈະໄດ້ເຫັນ. ເຈົ້າ. ຕອນນີ້ເວົ້າບໍ່ອອກ ບອກບໍ່ຖືກເທື່ອວ່າທີມໃດກຳລັງທີ່ວ່ານຳຢູ່ເນາະ. ໃຫ້ທາງທີມງານເນາະ ໄດ້ກະກຽມມາເວົ້າເລື່ອງຂອງສະໜາມໜຶ່ງກັນກ່ອນ. ຮູ້ສຶກວ່າມຸມພາບນີ້ຢູ່ໃນສະໜາມສອງຄືເກົ່າ. ເຈົ້າ. ຖ້າວ່າຢາກຈະຕິດຕາມຮັບຊົມເນາະ ຜົນຂອງການແຂ່ງຂັນໃນສະໜາມໜຶ່ງເນາະ ຂໍໃຫ້ຍັບຍ້າຍໄປເບິ່ງຢູ່ໃນເພຈຂອງທາງງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ເນາະ. ເຈົ້າ. ເພິ່ນຈະມີສັນຍານພາບທີ່ຄົມແຈ້ງກວ່ານີ້. ແຕ່ສຳລັບສະໜາມສອງ ແລະ ສອງຄູ່ທີ່ພວກເຮົາໄດ້ບັນລະຍາຍໃຫ້ທຸກທ່ານນັ້ນໄດ້ຕິດຕາມຮັບຊົມ ກໍຄືທີມຊຸດຄູ່ຍິງເນາະ ກະຊວງປ້ອງກັນປະເທດນະ ຊະນະທາງບໍລິຄຳໄຊໄປນະ 3 ຕໍ່ 0 ນະ. ແລ້ວກໍທີມສີ່ ຍິງສີ່ຄົນ ເຈົ້າ ເນາະ ທີມສີ່ເອົາຊະນະທາງຈຳປາສັກໄປທັງ 2 ຕໍ່ 0 ເຊັດເຊັ່ນດຽວກັນ ກໍຖືວ່າໄດ້ເຫັນກັນໄປແລ້ວນະ ແລະ ຂອບໃຈທ່ານຜູ້ຊົມອີກເທື່ອໜຶ່ງນະ ໃນອີກບໍ່ດົນກໍຈະເປັນການຖ່າຍທອດສົດເນາະ ເວລາ 14 ໂມງເປັນຕົ້ນໄປນະ ເປັນການຖ່າຍທອດສົດຮ່ວມກັນລະຫວ່າງໂທລະພາບກອງທັບ ແລະ ກໍໂທລະພາບລາວແຫ່ງຊາດຊ່ອງ 3 ນັ້ນກໍຄືຢູ່ທີ່ສູນຝຶກກິລາສີເກີດ ມີການແຂ່ງຂັນເນາະ. ເປັນກິລາໜ້າເກັກເນາະ ຄືເປັນກິລາ ກຽມຕິດຕາມນຳກັນເນາະ ຕິດຕາມນຳກັນໄດ້ຕັ້ງແຕ່ພາກບ່າຍເປັນຕົ້ນໄປເນາະ ຕາມວັນເວລາທີ່ພວກເຮົາໄດ້ແຈ້ງໄປກ່ອນໜ້ານີ້. ຖືວ່າຈະໄດ້ຕັດເຂົ້າສູ່ສັນຍານການອອກອາກາດປົກກະຕິເນາະ ຈາກທາງສະຖານີ. ສຳລັບມື້ນີ້ຜູ້ບັນລະຍາຍທັງສອງເນາະ ພ້ອມດ້ວຍທີມງານຖ່າຍທອດສົດ ຂ້າພະເຈົ້າ ມະໂນທຳ ພ້ອມດ້ວຍ ພຽງເພັດ ທຳມະໂຄດ ນະ ຂອບໃຈທັງຜູ້ທຳການຖ່າຍທອດສົດອີກຄັ້ງໜຶ່ງເນາະ ເຈົ້າ ທະນາຄານ ST Group ຈຳກັດຜູ້ດຽວ ນ້ຳເທີນ 2 ບໍລິສັດຝຸ່ນໂປຕັສ ອາຊີໂປຕັສລາວ ຈຳກັດຜູ້ດຽວ ທະນາຄານແຫ່ງ ສປປ ລາວ ບໍລິສັດ ອີໂວ ຈຳກັດ ຂອບໃຈກົມສື່ສານ ກະຊວງປ້ອງກັນຄວາມສະຫງົບ ທີ່ສະໜອງອຸປະກອນການສື່ສານເນາະ ເຂົ້າໃນການນຳໃຊ້ການຖ່າຍທອດໃນງານມະຫະກຳກິລາແຫ່ງຊາດຄັ້ງນີ້ດ້ວຍ ບໍລິສັດພັນວິລະເກັບກູ້ ແລະ ທຳລາຍລະເບີດຈຳກັດ ບໍລິສັດເບຍລາວຈຳກັດ ບໍລິສັດລາວໂທລະມະນາຄົມມະຫາຊົນເນາະ ໂຮງແຮມແລນມາກ ບໍລິສັດກິດຕິພົງກຣຸບ ບໍລິສັດໂຄລາວ ບໍລິສັດຮຸ່ງອະລຸນ ບໍລິສັດລາວເວີນຈຳກັດ ແລະ ບໍລິສັດອື່ນໆທີ່ໃຫ້ການສະໜັບສະໜູນດ້ວຍ. ເຈົ້າ ແລະ ທີ່ສຳຄັນຂາດບໍ່ໄດ້ກໍຄືທາງທ່ານຜູ້ຊົມເອງທີ່ຕິດຕາມຮັບຊົມຢູ່ທາງໜ້າຈໍເນາະ. ພົບກັນໃໝ່ໃນໂປຣແກຣມການຖ່າຍທອດສົດການແຂ່ງຂັນປະເພດກິລາ ແລະ ກໍລາຍການແຂ່ງຂັນຄັ້ງຕໍ່ໄປ. ສົ່ງສັນຍານພາບໃຫ້ກັບທາງທີມງານຖ່າຍທອດສົດກັນຕໍ່. ພວກເຮົາຜູ້ບັນລະຍາຍທັງສອງ ລາໄປພຽງສ່ຳນີ້. ສະບາຍດີ. ຂໍຂອບໃຈ.